ເນາະ. ພິທີນີ້ກັບບັນດາເຖົ້າແກ່ນາຍໂຮງ ອົງການຈັດຕັ້ງເນາະ ໃນລາວສ້າງຊາດບ້ານ ຖືວ່າລວມແລ້ວມີຢູ່ສີ່ຊຸດເນາະ. ກະຖືວ່າພວກເຮົາກະຈະໄດ້ມອບໃນມື້ນີ້ເນາະ. ຈັ່ງຊັ້ນຖືວ່າບັນດາຕົວແທນທີ່ຂຶ້ນໄປຢູ່ຫັ້ນເນາະ ກະຖືວ່າ ບ້ານນີ້ກໍຫຼາຍປີພີ່ນ້ອງ ລາວກໍອາຍຸ 60 ກວ່າປີແລ້ວພີ່ນ້ອງເອີຍ. ນີ້ກໍຖືວ່າ ເອົາຕົວແທນສອງຄົນເນາະ ຂຶ້ນໄປຢືນຢູ່ຫັ້ນ. ເວລາເພິ່ນຂຶ້ນໄປແລ້ວ ຈັບໄປຕາມລະດັບລະດັບເນາະ. ເອົາຂອງທາງຜູ້ໃຫຍ່ເພິ່ນກ່ອນເນາະ. ເອົາ ດຽວເອົາຂອງທາງພໍ່ຕ້ອຍຊະເນາະ. ບ່າວແສນ ເອົາພໍ່ຕ້ອຍ ເປັນຄືກັນພີ່ນ້ອງ. ແລ້ວເລີຍ ເພິ່ນຊິໄປນັ້ນທາງນັ້ນ ທາງນັ້ນ. ບໍ່ແລ້ວ ອ່ານແລ້ວເຮົາຈະຂຶ້ນໄປ ຍັງບໍ່ພາໄປ ອ່ານແລ້ວຈະຂຶ້ນມາ. ໃຫ້ກຽດພີ່ນ້ອງ ເພິ່ນເຮັດຮັບໃຊ້ບ້ານກໍຫຼາຍປີເນາະ. ພໍ່ເພັດເພິ່ນກໍເປັນກອງຫຼອນບ້ານເຮົາ. ບ່າຍໂມງພຸ້ນແລ້ວ ຊິໄດ້ເຄື່ອນສົບພີ່ນ້ອງ. ທຳພິທີພີ່ນ້ອງ ໃຫ້ກຽດກອງຫຼອນ ກອງຫຼອນເສຍຊີວິດເນາະ. ກອງຫຼອນປ້ອງກັນເຮົາກໍເປັນກຽດເພິ່ນພີ່ນ້ອງ ໃຫ້ກຽດໄວ້ອາໄລ. ເອົາ ທ່ານຂໍຮຽນເຊີນເນາະ ຍາດຕິພີ່ນ້ອງ ເພື່ອນມິດສະຫາຍ ແຂກທີ່ມາງານຂອງສະຫາຍເພັດ ໄຊຍະເສນ ໃນມື້ນີ້ເນາະ ຕົວກະກຽມ ທຳພິທີພີ່ນ້ອງ ໄວ້ອາໄລກອງຫຼອນພີ່ນ້ອງ. ເຮົາກໍບໍ່ທັນໄດ້ເຄີຍເຫັນດອກ ບໍ່ເຄີຍເຫັນເນາະ ເພາະວ່າເພິ່ນກໍເປັນພະນັກງານບ້ານມານີ້ກໍຫຼາຍປີແລ້ວເນາະ 60 ກວ່າປີບໍ່ລາວນີ້ ເຂົ້າມາຮັບໃຊ້ເພື່ອຮັບໃຊ້ບ້ານນີ້ກໍ ກອງຫຼອນນີ້ກໍຖືວ່າຫຼາຍປີແລ້ວພີ່ນ້ອງ. ເຮົາມາຢູ່ນີ້ກໍ 20 ປີແລ້ວ. ທີ່ຫ້າວຫານ ແລະ ດີເດັ່ນຂອງພວກເຮົາໄປ ຢ່າງບໍ່ມີວັນກັບມາຫາພວກເຮົາອີກແລ້ວ. ນະໂອກາດອັນແສນໂສກເສົ້າອາໄລອາວອນໃນຄັ້ງນີ້, ຮຽນບັນດາຍາດຕິພີ່ນ້ອງ ເພື່ອນມິດສະຫາຍ ກົ້ມຫົວໄວ້ອາໄລເຖິງດວງວິນຍານຂອງສະຫາຍ ເພັດ ໄຊຍະເສນ 3 ວິນາທີ ສາມ ເກົ້າ. ທ່ານຜູ້ມີກຽດ ທ່ານຍິງ ທ່ານຊາຍທີ່ນັບຖື ນະສະຖານທີ່ແຫ່ງນີ້ ນະສະຖານທີ່ເຕັມໄປດ້ວຍຄວາມໂສກເສົ້າ ເພື່ອສະແດງຄວາມໂສກເສົ້າອາໄລເຖິງດວງວິນຍານຂອງສະຫາຍ ເພັດ ໄຊຍະເສນ. ບັນດາທ່ານ ບັນດາສະຫາຍທີ່ຮັກແພງທັງຫຼາຍ, ສະຫາຍເພັດ ໄຊຍະເສນ ໄດ້ກຳເນີດໃນຄອບຄົວຊາວໄຮ່ນາ ເມື່ອວັນທີ 7 ເດືອນ 6 1960 ທີ່ບ້ານນາໂມງ ເມືອງໄຊບົວທອງ ແຂວງສະຫວັນນະເຂດ. ສະຫາຍ ຕົວເຊີນເນາະ ທາງຄະນະກອງບັນຊາການ ວາງພວງມາລາພີ່ນ້ອງ ເປັນກຽດໃຫ້ແກ່ກອງຫຼອນບ້ານເນາະ. ເພິ່ນກໍເຂົ້າມານີ້ກໍປະມານ 30-40 ປີພຸ້ນແຫຼະ. ກໍໄດ້ເດີ. ບໍ່ ເອົາໃຫ້ ປກສ ມີໃຫ້ເຮົາຊະຕົວນີ້ ປກສ ເອົາຕົວນີ້. ທຳພິທີພີ່ນ້ອງ ເພື່ອໃຫ້ກຽດເນາະ ເພິ່ນເປັນກອງຫຼອນເກົ່າ ເຂົ້າມາຫຼາຍປີແລ້ວ ຮັບໃຊ້ບ້ານພີ່ນ້ອງ. ເກືອບມາບໍ່ທັນ ຖືກເວລາຄັກ ສ່ຳລາວນັດໄວ້. ເອົາ ເອົາ. ທາງຂັ້ນເທິງເພິ່ນກໍບໍ່ໄດ້ນິ່ງດຽວດາຍພີ່ນ້ອງ ເພິ່ນກໍລົງມາໄວ້ອາໄລໃຫ້ກຽດແກ່ກອງຫຼອນເກົ່າເນາະ. ເຂົ້າມານີ້ປະມານ 40 ກວ່າປີແລ້ວ ລາວເຂົ້າ 40 ບໍ່ຢູ່ແລ້ວ 30 ປາຍເນາະ. ລາວ 60 ເທົ່າໃດ? 67 63 62 ນີ້ແຫຼະ 60 ນະຮອດ. ຄະນະບ້ານເພິ່ນ ເອົາ ເຮົານອກຄະນະບ້ານ ເຮົາບໍ່ເຂົ້າ. ເຈົ້າ ສະບາຍດີ. ບໍ່ແມ່ນໃຫ້ແນວໂຮມນະ. ເຮົາກໍຖືວ່າໃຫ້ກຽດເພິ່ນເນາະ ຜູ້ເສຍຊີວິດແມ່ນບໍ່? ເພາະວ່າເພິ່ນກໍເປັນພະນັກງານ ພະນັກງານຫຍັງ ເປັນກອງຫຼອນນີ້ແຫຼະ ຮັບໃຊ້ບ້ານ ແລ້ວກໍຮັບໃຊ້ເມືອງເນາະ. ໄດ້ຖືກແລ້ວ ໄດ້ໃຫ້ເພິ່ນນຳ ຢ່າມາພີ້ ຖອຍແລ້ວນະ ຢ່າມາທາງນີ້ເຈົ້າ. ເຮັດກິນເອງເດີວະ. ສະແດງຄວາມເສຍໃຈນຳອີກ ພີ່ນ້ອງຄອບຄົວຂອງເພິ່ນເນາະ ມາອີກເທື່ອໜຶ່ງ ຈາກໄປໂດຍບໍ່ມີວັນຫວນກັບນັ້ນແຫຼະ ບາດນີ້ ເຫຼືອຕັ້ງແຕ່ຄວາມຊົງຈຳ ຄວາມດີໆທີ່ທຳໄວ້ເນາະ ທີ່ລະລຶກໃຫ້ລູກໃຫ້ຫຼານ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ ວ່າເພິ່ນເຄີຍສ້າງຜົນງານຫຍັງມາເນາະ ເຄີຍເຮັດຫຍັງ ເຮັດວັດເຮັດວານຳຊຸມເຮົາ ກໍບໍ່ເຄີຍຂາດພີ່ນ້ອງ ໂອ້ຍ. ອັນນັ້ນພໍ່ນີ້ເຈົ້າກໍພາກັນຖ່າຍຮູບກ່ອນ ພາກັນຖ່າຍຮູບກ່ອນ ວ່ານະ ອັນນີ້ບັງອອກຈາກກ່ອນອັນນັ້ນ ນັ້ນເດ້ ນັ້ນເດ້ ອ້າວ. ບໍ່ມີສາຍ ແລ້ວຄົນໄປໄດ້ກໍເປັນໄປ ວ່າໜ້າມາພີ້ນາ ວ່າໜ້າມາຫາອາຈານຂຽວພີ້ນາ ເພິ່ນພະຍາຍາມ ໄດ້ຈະຖ່າຍເອົາຕົວນັ້ນ ດຳນະ ສອງຄູ່ ສອງຄູ່ນັ້ນ ແສບຕາດຳນະ ເຂົາມານັ່ງໜ້າເປັນຕາດຳນະ ໃສ່ແວ່ນຕານີ້ແຫຼະ ວ່າຢາກເຫັນຕາ ງານຊາປະນະກິດສົບຂອງສະຫາຍເພັດ ໄຊຍະເສນ. ຂີ່ນຳລຸງເພິ່ນກໍໄດ້ເດີ ກຳລັງພີ່ນ້ອງຈະເຄື່ອນສົບລົງປ່າພີ່ນ້ອງ ລົງປ່າຊ້າ. ຊາບເພິ່ນເອົາໄປແລ້ວ. ຖືໄວ້ກ່ອນເດີພໍ່ເດີ ຖືໄວ້ ບໍ່ໄດ້ເອົາຫຍັງ ເອົາຂຶ້ນລົດໄວ້ເນາະ. ວທາງຄູບາເຮົາ ເພາະວ່າ ພໍ່ເອີຍ ຂີ່ລົດລຸງຄູນບອກເພິ່ນແລ້ວ ເພິ່ນຈະໄປເອົາລົດມາຖ້າຢູ່ນີ້ເນາະ. ໂຕນີ້ແມ່ຂາວຊະ ເນາະ. ເຈົ້າ ເອົາ ຊ່ວຍກັນພີ່ນ້ອງເຮົາ ເຄື່ອງຍັງຫຼາຍເນາະ ແຜ່ເຫື່ອແຜ່ແຮງ ລູກຫຼານຍາດພີ່ນ້ອງເຮົາ ຖືວ່າມາຮ່ວມໃນການໃນງານ ກະໄດ້ລາເປັນຄັ້ງສຸດທ້າຍເນາະ. ກະຖືວ່າເພິ່ນໄດ້ຈາກພວກເຮົາໄປ ພີ່ນ້ອງເຮົາ ລວມອາຍຸໄດ້ 63 ປີເດີພີ່ນ້ອງເຮົາ. ອາຍຸ 63 ພີ່ນ້ອງ. 63 ເນາະ 63 ປີ. ເລກລິງຄືເກົ່າແຫຼະ ໄດ້ກະລິງວ່າ ນີ້ກະລິງ. ນີ້ ເຄື່ອງກໍໃຫ້ເພິ່ນໄປນຳຊຸດຫຼາຍໆເນາະ ໃຫ້ເພິ່ນໄປເປັນ 63 ພຸ້ນແຫຼະເນາະ ເປັນພັນຕີພັນໂທຢູ່ພຸ້ນແຫຼະບັດນີ້ເນາະ ພັນຕີສົມເພັດ ໄຊຍະເສນ ບັດນີ້ ປ່ຽນເປັນພັນໂທພັນຕີ. ພີ່ນ້ອງເຮົາ ປັດຈຸບັນນີ້ກໍ ໄປສົ່ງພຸ້ນແລ້ວ ຈະໄດ້ເຄື່ອນສົບທ່ານສົມເພັດ ໄຊຍະເສນເນາະ ຖືວ່າເປັນມື້ເປັນຄັ້ງສຸດທ້າຍເນາະ. ເຫັນກັນຢູ່ຄູ່ມື້ ເຮົາກໍເຊົາເຮັດວັດສາມສີ່ມື້ ພະຈາກພວກເຮົາໄປ ພິລຶກເລີຍນະ. ຖືວ່າເປັນວິນາທີສຸດທ້າຍພີ່ນ້ອງເຮົາເນາະ ຖືວ່າທາງຄອບຄົວ ທາງຍາດຕິພີ່ນ້ອງກໍໄດ້ມາຊ່ວຍແບ່ງເບົາພາລະໃຫ້ແກ່ຄອບຄົວ ຄວາມໂສກເສົ້າເສຍໃຈມີສ່ຳໃດ ກະທາງຍາດຕິພີ່ນ້ອງ ມີເກີດ ແລະ ມີຈາກ. ລົ້ມວູບລົງໂລດເນາະ ແລະ ເສຍຊີວິດແບບກະທັນຫັນ ບໍ່ທັນຮູ້ໂຕ ເພງເກົ່າເພງລາວ ຫຼືວ່າ ໂອ້ຍ ຊິຫາຍາກເດ້ເນາະ ເຈົ້າພໍ່ຊຽງຊຸນມັນໄດ້ເບິດສະໄໝເດ້. ເອົາຂຶ້ນລົດນຳເດີ ພະຂີ້ຄານ ພະຂີ້ຄານ ຈານສຸກ ແລ້ວພີ່ນ້ອງ ໄປທາງບ້ານທາງນາເຮົາພຸ້ນລະ ປ່າຊ້າເນາະ ຈຸດໝາຍປາຍທາງ ນີ້ແຫຼະ ຂັ້ນຕອນ ເອົາຂຶ້ນໄປເລີຍ ໃຫ້ເດືອນສະຫຼຸຢູ່ນີ້ ມັນຈະງາມເນາະ ສົມວ່າເປັນລູກທີ່ດີເນາະ ຖືວ່າສົ່ງພໍ່ຂຶ້ນ ເປັນວິນາທີສຸດທ້າຍ ພີ່ນ້ອງເຮົາ. ເອົາ ບຸນນາຫາທາງຂຶ້ນຜູ້ໃດໂຈມຂຶ້ນ. ໂອ້ ຕົວນ້ອຍນີ້ ບໍ່ມືອັນນັ້ນເດີ ຈັບເດີ ຕົວນ້ອຍເດີ. ໄປ ບາດນີ້ເຄື່ອນອອກຈາກເຮືອນແລ້ວ. ສະແດງຄວາມເສຍໃຈນຳຄອບຄົວຂອງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ ເສຍຜູ້ເປັນພໍ່ເນາະ ແບບບໍ່ມີວັນຫວນກັບ ພີ່ນ້ອງ ເສຍໂຕແບບກະທັນຫັນ ລົ້ມວູບ ພີ່ນ້ອງ ແບບທຳໃຈບໍ່ໄດ້ ໃຜກໍໄດ້ ພີ່ນ້ອງ ພີ່ນ້ອງ.